ຂອບໃຈເດີອີສ່ຽວເຕ້ຍ ທີ່ພາພວກກູມາລ້ຽງເຂົ້າແລງ. ຖືກເລກຕັ້ງ 20 ພັນ ແທນທີ່ຊິຊື້ເບຍ ຊື້ເຫຼົ້າໃຫ້ກິນຊ້ຳ. ດອງອີ່ຫຍັງກໍບໍ່ດອງ ເຫຼົ້າດອງງູເຫົ່າອີກ. ກິນສ່ຳເງິນນີ້ລະສ່ຽວ. ທີ່ລ້ຽງເຫຼົ້າໃນມື້ນີ້ຖືກເລກກໍແມ່ນ, ແຕ່ທີ່ສຳຄັນໄປກວ່ານັ້ນ ຄືກູຢາກຕອບແທນຊຸມສູທີ່ຢູ່ຄຽງຂ້າງກັນມາຕະຫຼອດ. ຊິໃຫ້ຖິ້ມກັນໄດ້ແນວໃດ? ພວກເຮົາຈະເປັນໝູ່ກັນຕະຫຼອດໄປ. ບໍ່ແມ່ນເມົາລະເວົ້າບໍນີ້? ເວົ້າແທ້. ອີລໍລາເວົ້າຖືກແລ້ວ, ຈັ່ງໃດໝູ່ກໍຕ້ອງມາກ່ອນ. ຖ້າໃຫ້ກູເລືອກລະຫວ່າງໝູ່ກັບຜູ້ຊາຍ, ມຶງເລືອກໝູ່. ຜູ້ຊາຍ. ໝູ່ຍັງວ່າເຫັນກັນທຸກມື້ຢູ່, ສ່ວນຜູ້ຊາຍດົນໆຈັ່ງໄດ້ຕົກທ້ອງເທື່ອໜຶ່ງ. ເວົ້າມາແລ້ວກະຫິວ. ເອົາໆ ກິນ ກິນ ກິນ. ອຸດສ່າໄປຫາຊື້ອາຫານໄວ້ໃຫ້ຊຸມສູໄວ້ແກ້ມ. ປີ້ງຜ່ານບ້ານພຸ້ນໃດ໋ນີ້ນະ. ແນວອື່ນກໍມີບໍ່ອຶດບໍ່ຢາກ, ມຶງກໍຊ່າງຊື້ມານໍ. ເວົ້າແບບນີ້ສະແດງວ່າບໍ່ກິນ. ກິນ, ກະມັນມີແຕ່ແນວດຽວນີ້, ຮອງທ້ອງໄວ້ກ່ອນລະເວີຍ. ວ່າແຕ່ເບິດນີ້ລະໄປໃສຕໍ່? ໄປເທັກໄວສົ້ມກັນບໍ່? ເວົ້າມາແລ້ວສະເທືອນໃຈ, ຖືກຫັກອົກຢູ່ເທັກໄວສົ້ມນີ້ແຫຼະ. ໄດ້ ໄດ້ ເບິດນີ້ລະໄປຕໍ່ເລີຍ. ແສງຫຍັງສູ? ບໍ່ແມ່ນແສງຜີກະສືທີ່ເຂົາສ້າງກັນນະບໍ? ໃນເຟສບຸກນະບໍ? ເຂົາສ້າງກະແສກັນຊື່ໆ. ສູຢາກຮູ້ບໍ່ວ່າມັນແມ່ນແສງຫຍັງ? ຖ້າຢາກຮູ້ກໍຕ້ອງໄປເບິ່ງໃຫ້ເຫັນກັບຕາ. ບໍ່ໃດ໋, ໃຜຊິກ້າໄປ? ຖ້າມີຫຍັງເກີດຂຶ້ນກັບກູ, ຜູ້ຊາຍໃນໝູ່ບ້ານກໍອົກຫັກເບິດແຫຼະເນາະ. ມຶງເລີກຄິດເຂົ້າຂ້າງເຈົ້າຂອງໄດ້ແລ້ວ. ບໍ່ເຄີຍມີໃຜຢາກໄດ້ມຶງເປັນແຟນດອກ, ແລະ ມຶງກໍບໍ່ເຄີຍມີແຟນຈັກເທື່ອ. ເລີກມະໂນໄປເອງ. ແຮງ. ກູກໍເຕືອນສະຕິໝູ່, ຢ່າແນມໂລກໃນແງ່ດີຫຼາຍເກີນໄປ. ບາງຄັ້ງໂລກກໍໂຫດຮ້າຍກັບເຮົາ. ບໍ່ແມ່ນແຕ່ໂລກເດ້ທີ່ໂຫດຮ້າຍ, ແວ່ນທີ່ເຮົາເຍືອງທຸກມື້ນີ້ກໍໂຫດຮ້າຍຄືກັນ. ສະນັ້ນເລີກເຂົ້າຂ້າງຕົວເອງ. ຈົບ. ຄິດຖືກຢູ່ບໍ່ທີ່ກູເປັນໝູ່ກັບມຶງນີ້? ແທນທີ່ຊິຍ້ອງເອົາກັນລະຫວາ. ໂອ້ຍ ອີຜີປອບ, ອີຜີກະສື, ອີແບ້ຖອກທ້ອງ, ອີມະຂາມຂໍ້ດຽວ. ແນ່ ກູແຮງດ່າບໍ່ເປັນຢູ່ນີ້ນະ. ຂະໜາດດ່າບໍ່ເປັນໄດ໋ນີ້. ສະຫຼຸບວ່າຊິໄປເບິ່ງຢູ່ບໍ່ນີ້? ກູກິນອີ່ມກ່ອນເດີຈັ່ງໄປ. ກູບໍ່ເຄີຍເຫັນມຶງອີ່ມຈັກເທື່ອ. ຕອນມຶງອີ່ມກໍຄືຕອນທີ່ມຶງນອນ. ໄປ ໄປ ໄປເບິ່ງໃຫ້ມັນຮູ້ເລີຍວ່າມັນຄືຫຍັງ. ເປັນໄປໄດ້ບໍ່ສູວ່າມັນຊິເປັນຍານ UFO? UFO ຍານບິນມະນຸດຕ່າງດາວນະ. ກູວ່າມັນຕ້ອງແມ່ນແສງຜີປອບ. ກູວ່າມັນຕ້ອງແມ່ນດາວຕົກ. ດາວຕົກ? ເສຍດາຍເດ້, ອະທິຖານບໍ່ທັນຊ້ຳ. ກູຊິຂໍຂາໄກ່ KFC ໄວ້ກິນຕະຫຼອດຊີວິດ. ກູຊິຂໍໃຫ້ມີແຟນຫຼໍ່ໆລວຍ ໆ. ກູຂໍໃຫ້ກູຖືກເລກລາງວັນທີ 1 ຈັກ 400 ລ້ານ. ກູຊິກິນຈັກ 3 ມື້ 3 ຄືນເລີຍ. ກູຊິຂໍໃຫ້ສົມພິດເລີກກັບບັກໜ້າແຫຼມ ແລ້ວມາຄົບກັບກູ. ຮ່າໆໆ. ແລ້ວມຶງເດເຕ້ຍຊິຂໍຫຍັງ? ກູບໍ? ກູຊິຂໍໃຫ້ ເລີກງົມງາຍໄດ້ແລ້ວສູ. ຂໍໄປກໍບໍ່ໄດ້ຫຍັງດອກ. ຟ້າວໄປຫັ້ນ. ສູ ກູບໍ່ໄດ້ຝັນໄປຕິນີ້? ມະນາວຕ່າງດຸດ ເອີຍ ມະນຸດຕ່າງດາວ. ໂອ້ ຂໍເລກນຳມະນຸດຕ່າງດາວໄດ້ຢູ່ບໍ່ນີ້? ລົງໄປເບິ່ງປະສູ ເພື່ອຊິໄດ້ເຫັນມະນຸດຕ່າງດາວໂຕເປັນ ໆ. ກູວ່າໄປແຈ້ງພໍ່ບ້ານກ່ອນເປັນຫຍັງ, ພວກເຮົາບໍ່ພ້າວເຂົ້າໄປກະຢ່າ. ໄປສຳຫຼວດເບິ່ງກ່ອນ ແລ້ວຈັ່ງແຈ້ງຕາມຫຼັງ. ບໍ່ມີໃຜຢູ່ຊ້ຳເນາະ, ເຫັນແຕ່ບ່ອນຂັບ ແຕ່ບໍ່ມີຄົນຂັບ. ຫຼືວ່າຊິເປັນຍານເປົ່າແລ້ວຕົກລົງມາໃສ່ໂລກເຮົາ? ຫຼືວ່າມີຄົນຂັບ ແຕ່ອອກໄປແລ້ວ? ກູວ່າທ່າຊິບໍ່ດີແລ້ວ, ຟ້າວກັບໄປແຈ້ງພໍ່ບ້ານດີກວ່າ, ຢ້ານເກີດເຫດການບໍ່ດີບໍ່ຮ້າຍ. ມຶງບໍ່ເມືອບໍ່ ລໍລາ? ຟ້າວຂຶ້ນລົດທຳໄມ. ເຫດການບໍ່ຄາດຝັນກໍເກີດຂຶ້ນໃນໝູ່ບ້ານກັບພວກເຮົາອີກແລ້ວ. ພົບຍານປະຫຼາດຕົກຢູ່ທ້າຍໝູ່ບ້ານ, ເຊິ່ງຈາກການບອກເລົ່າຂອງຜູ້ພົບເຫັນເລົ່າວ່າ ເວລາປະມານ 8 ໂມງແລງທີ່ກຳລັງນັ່ງຊຸມແຊວຢູ່ນັ້ນ ກໍເຫັນວັດຖຸປະຫຼາດເຮືອງແສງຄ້າຍກັບດາວຕົກ, ແຕ່ຫາກໃຫຍ່ຜິດປົກກະຕິ, ແລ້ວພົບວ່າວັດຖຸປະຫຼາດນັ້ນຕົກຢູ່ທ້າຍໝູ່ບ້ານ. ເລີຍພາກັນເຂົ້າໄປສຳຫຼວດເບິ່ງ, ກໍພົບເຫັນຍານບິນ ຫຼື ວັດຖຸປະຫຼາດດັ່ງກ່າວ, ເຊິ່ງຕອນນີ້ເຈົ້າໜ້າທີ່ກຳລັງກວດສອບ, ຖ້າມີຄວາມຄືບໜ້າແນວໃດຈະມາລາຍງານຕື່ມ. ອີລໍລາບໍ່ໄດ້ມານຳບໍ່ສູ? ຫຼັງຈາກແຍກຍ້າຍມື້ຄືນນີ້ ກູກໍບໍ່ເຫັນມັນເລີຍ. ອ້າວ ກູຄືມານອນຢູ່ນີ້? ແລ້ວພວກຊາວບ້ານພາກັນໄປເບິ່ງຫຍັງນະ? ສູ ນັ້ນອີລໍລາ. ມຶງມາແຕ່ໃສລໍລາ? ມື້ເຊົ້ານີ້ກູຄືບໍ່ເຫັນມຶງ? ກູຫັ້ນແຫຼະຊິຖາມພວກສູ. ພວກສູຄືຖິ້ມໃຫ້ກູນອນຢູ່ປ່າຄົນດຽວ? ເວົ້າໄປ ຂຶ້ນລົດເມືອນຳກັນແທ້ ໆ. ສົງໄສບໍ່ຖືກເລກຫຼາຍງວດ ສະໝອງເລີຍເບີ. ຮາໆໆ. ສູ ກູຫາກະຕື່ນຫວ່າງໃດນີ້. ກູຍັງແປກໃຈຢູ່ວ່າກູຄືນອນບ່ອນນັ້ນ. ກູບໍ່ໄດ້ຕົວະຊຸມສູໃດ. ມຶງເວົ້າມານີ້ເປັນເລື່ອງແທ້ບໍ່? ແຕ່ກູກະກັບພ້ອມມຶງໄດ໋ມື້ຄືນນີ້. ກູສາບານເລີຍ ກູບໍ່ໄດ້ກັບນຳສູ. ມັນເກີດຫຍັງຂຶ້ນນໍບັດນີ້? ແລ້ວຄົນທີ່ຂີ່ລົດນຳພວກເຮົາ ຢ່າບອກໄດ໋ວ່າຄືຜີ. ລໍລາ ຕິດໜີ້ເລກກູນະ ກະລຸນາເອົາມາໃຊ້ເດີ. ຫຼາຍງວດແລ້ວ ຢ່າໃຫ້ທວງຫຼາຍ. ຕອນຕິດຫັ້ນນາ ຄືມາເວົ້າມ່ວນກະເດາະ. ຕິດແດ່ເດີເຈ້ ມື້ອື່ນຊິເອົາມາໃຫ້. ບັດພໍບໍ່ຖືກລະງຽບຫາຍຕາຍຈາກ. ມຶງໄດ້ຍິນຢູ່ບໍ່ກູເວົ້ານີ້? ອີລໍລາ ກູເວົ້າກັບມຶງຢູ່ນີ້. ແທ້ນີ້ ອີລໍລາມັນຕີເອື້ອຍ. ເອື້ອຍຖາມມັນເລື່ອງຄ່າໜີ້ເລກ ມັນຍູ້ເອື້ອຍຈົນເອື້ອຍປິວເລີຍນີ້ນະ. ພິລຶກວ່າມັນເອົາແຮງມາແຕ່ໃສ. ດຽວໆ ເຈົ້າເຂົ້າໃຈຜິດຫຍັງບໍ່ ສາວເອນ? ອີລໍລາມັນຢູ່ນຳເຮົາຕອນນີ້ ມັນຊິໄປຢູ່ນຳເຈົ້າໄດ້ແນວໃດ? ເອື້ອຍຊິຕົວະເຮັດຫຍັງ? ກະອີລໍລາຄັກອີລໍລາແນ່ນີ້ແຫຼະ. ເອື້ອຍຝາກຖາມຄ່າເລກນຳມັນແດ່ເດີ ແລະຢ່າລືມມາຜູກແຂນໃຫ້ເອື້ອຍພ້ອມໃດ໋ ໃນໂທດຖານທີ່ມັນຍູ້ເອື້ອຍຈົນເອື້ອຍປິວ. ອີລໍລາຢູ່ນຳເຮົາ ຫຼືວ່າ ພໍ່ບ້ານ ເລື່ອງໃຫຍ່ແລ້ວ. ສາວເອນວ່າເຫັນອີລໍລາຢູ່ໃນໝູ່ບ້ານ ທັງທີ່ອີລໍລານັ້ນຢູ່ນຳເຮົາ. ມັນເລື່ອງຫຍັງອີກບາດນີ້? ກູງົງໄປເບິດແລ້ວ. ເປັນໄປໄດ້ບໍ່ ທີ່ຢູ່ໝູ່ບ້ານຄືອີລໍລາຕົວປອມ ຫຼືວ່າຢູ່ໝູ່ບ້ານໂຕແທ້ ແຕ່ຢູ່ນີ້ໂຕປອມ? ຜີປອບກິນຜີເປົ້າ ກູໂຕແທ້ເດີ. ມຶງມີຫຍັງມາຢືນຢັນວ່າມຶງຄືໂຕແທ້? ຢືນຢັນໄດ້ ຄືກູງາມທີ່ສຸດໃນໝູ່ບ້ານ. ມຶງໂຕປອມ ມຶງຢືນຢັນບໍ່ໄດ້. ກູພີ້ງາມທີ່ສຸດໃນໝູ່ບ້ານ. ງາມທີ່ສຸດໃນໝູ່ບ້ານແນວໃດ? ງາມກໍຕ້ອງມີແຟນແຫຼະເນາະ. ເອົາເປັນວ່າມຶງຄືໂຕແທ້ ສັນຊາດຕະຍານກູບອກ. ຄາດການວ່າໜ້າຈະເປັນມະນຸດຕ່າງດາວທີ່ອອກຈາກຍານນີ້ໄປແລ້ວ ປອມໂຕເປັນຄົນໃດຄົນໜຶ່ງ. ໂຊກບໍ່ດີປານໃດທີ່ມັນປອມເປັນອີລໍລາ. ເຮົາຊິເຮັດຈັ່ງໃດດີພໍ່ບ້ານ? ຢ່າຟ້າວຕົກອົກຕົກໃຈໄປ. ບັນຫາຍ່ອມມີທາງອອກ. ຖ້າຫາທາງອອກບໍ່ໄດ້ ກໍໄປອອກບ່ອນທາງເຂົ້າ. ກໍບໍ່ຢາກຕົກໃຈປານໃດ. ຫົວໃຈບໍ່ວາຍກໍດີແລ້ວແບບນີ້. ອີເຕ້ຍ ມຶງຢ່າຖິ້ມກູເດີ.